ແຕ່ອາຍຸ 9 ປີ. ໂດຍ. ໂອ້ ເປັນຫຍັງໄຫ້? ຄິດຮອດພໍ່. ໂອ້ ແລ້ວນ້ອງອາຍຸຈັກປີແລ້ວຕອນນີ້? 19 ປີ. 19 ປີ. ຄົນລ້ຽງອ້າຍ? ອ້າຍສະຕິບໍ່ດີ. ອ້າຍກໍສະຕິບໍ່ດີ. ດີ. ອ້າຍກໍສະຕິບໍ່ດີ. ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ກິນແລ້ວ. ໂດຍ. ກໍອີ່ຕົນເພິ່ນ ພີ່ນ້ອງ ຮຽນແລ້ວບໍ່? ອອກບໍ່ ໂຮງຮຽນ? ອອກແລ້ວ. ອອກແລ້ວ. ຕອນນັ້ນຮຽນ ແມ່ສົ່ງຮຽນຕັ້ງແຕ່ພໍ່ເສຍ ກໍຮຽນຮອດ ມ.3 ຕອນນັ້ນກໍບໍ່ມີເງິນ ແມ່ບໍ່ມີເງິນຊິສົ່ງຮຽນ ໄປຮັບຈ້າງກໍບໍ່ໄດ້ ກໍຮຽນ ແຕ່ກໍບໍ່ໄດ້ຮຽນ. ໂດຍ ອອກມາຫາເງິນຮັບຈ້າງຊື້ເຂົ້າກິນ. ມາຫາເງິນຮັບຈ້າງ ພີ່ນ້ອງເອີຍ ຊື້ໄປອີ່ຕົນນ້ອງເພິ່ນ ພີ່ນ້ອງເອີຍ. ຄວາມຝັນຂອງນ້ອງ ຢາກເຮັດໃຫ້ແມ່ຢູ່ດີກິນດີ ບໍ່ຢາກໃຫ້ແມ່ຕ້ອງໄປຮັບຈ້າງຄືຊຸມື້ນີ້. ພີ່ນ້ອງ ເປີດພາບມາບັດນີ້ ເຂົ້າມາທາງບ້ານກະປື ເມືອງທ່າແຕງ ແຂວງເຊກອງເດີພີ່ນ້ອງ. ເຂົ້າມາຫາທາງອີກເຮືອນຫຼັງໜຶ່ງພີ່ນ້ອງເອີຍ ທີ່ເພິ່ນກຳພ້າພີ່ນ້ອງ ກຳພ້າພໍ່ ພໍ່ເສຍຕັ້ງແຕ່ອາຍຸ 9 ປີພີ່ນ້ອງ 9 ຂວບນະ. ເພິ່ນຢູ່ກັນສາມຄົນພີ່ນ້ອງເອີຍ ມີອ້າຍແລ້ວກະແມ່ພີ່ນ້ອງ. ໄປ ກໍເລີຍວ່າເຂົ້າມາຫາອີກພີ່ນ້ອງເອີຍ ເຂົ້າມາຫາທາງນ້ອງເພິ່ນ ແຕ່ວ່າດຽວບໍ່ທັນຮູ້ຊື່ສຽງລຽງນາມພີ່ນ້ອງເອີຍ. ກໍມີທາງອັນນັ້ນແຈ້ງມາວ່າເພິ່ນຢູ່ກັນສາມຄົນ ເພິ່ນອາຍຸກໍຍັງບໍ່ທັນຮູ້ພີ່ນ້ອງເອີຍ. ເພິ່ນວ່າທາງແຈ້ງມາວ່າມີຢູ່ກັນສາມຄົນ ກໍເລີຍບ່າວຊາຍກໍເລີຍໄດ້ເຂົ້າມາທາງບ້ານກະປື ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ກໍຂອບອົກຂອບໃຈ FC ໝົດສູ່ຜູ້ສູ່ຄົນທີ່ເຂົ້າມາເປັນກຳລັງຈິດກຳລັງໃຈໃນການເຮັດຄລິບນີ້ພີ່ນ້ອງເອີຍ. ໄປ ດຽວໄປຫາທາງນ້ອງເພິ່ນເລີຍວ່າເພິ່ນເຮັດຫຍັງຢູ່ຕອນນີ້ ແລ້ວກະຢູ່ກັນຈັກຄົນພີ່ນ້ອງ. ໄປ ດຽວຍ່າງເຂົ້າໄປຖາມທາງເຮືອນເພິ່ນພີ່ນ້ອງເອີຍ. ໄປ ໄປຖາມເພິ່ນ ເພິ່ນບໍ່ ນີ້ເຮືອນຊານພີ່ນ້ອງ ນີ້ເປັນເຮືອນອັນນັ້ນ ບ່ອນນອນ ຖືວ່າດົນເຕີບແລ້ວພີ່ນ້ອງເອີຍ ຕາມເບິ່ງ. ແລ້ວກໍມີເຮືອນ ນ້ອງເພິ່ນເຮັດຫຍັງເດ້ເນາະ? ເພິ່ນປັດເຮືອນ. ສະບາຍດີເດີ. ໂອ້ ເຮັດຫຍັງນີ້? ປັດກາງບ້ານ. ປັດກາງບ້ານເນາະ. ອ້າວ ໄມ ຢ້ານບໍ່ໄດ້ຍິນ. ໃສ່ແນວໃດ? ໃສ່ແນວໃດ? ນີ້ໃສ່ ຊື່ຫຍັງນີ້? ຊື່ນ້ອງບຸດສະບາ. ໂອ້ ນ້ອງບຸດສະບາພີ່ນ້ອງ. ໂດຍ. ປັດແລ້ວລະບໍ່? ຊິແລ້ວແລ້ວ ໜ້ອຍດຽວ. ຍັງໜ້ອຍດຽວ. ນີ້ ນ້ອງເພິ່ນປັດກະລາງພີ່ນ້ອງເອີຍ. ໄງຫຼາຍ. ມັນຫົກເນາະ. ໂດຍ ລົມມັນພັດໃບໄມ້ມາ ປັດກະຫົກຄືເກົ່າ. ໄປເນາະ ອັນກະເຮືອນ ພີ່ນ້ອງເອີຍ ດຽວໄປເບິ່ງເຮືອນກ່ອນ ດຽວມາຖາມເພິ່ນພີ່ນ້ອງ ວ່າຢູ່ຈັກຄົນ ຈັກຄົນ ນີ້ ນີ້ ພີ່ນ້ອງ ມັນກໍຊຸດໂຊມແຮງຄືກັນ ເຮືອນຊານບ້ານຊ່ອງ. ພຸ້ນ ຫຼັງຄາປິວແລ້ວຢູ່ເທິງ. ພີ່ນ້ອງເອີຍ ຖືວ່າເປັນອີກເທກໜຶ່ງພີ່ນ້ອງ. ນ້ອງເພິ່ນປັດເຮືອນປັດຊານ ຖືວ່າດຸຂະຫຍັນພີ່ນ້ອງເອີຍ. ໄປ ແລ້ວລະບໍ່ ນັ່ງ ນ້ອງຊິຖາມເລື່ອງລາວ. ໂດຍ. ນີ້ນ້ອງເພິ່ນ ຢູ່ກັນຈັກຄົນນີ້? ຢູ່ສາມຄົນ. ສາມຄົນ. ໂດຍ. ໂອ້ ໃຜແດ່? ມີແມ່ ອ້າຍ ແລ້ວກໍນ້ອງ. ມີແມ່ ອ້າຍ ແລ້ວກໍນ້ອງບຸດສະບາ. ໂດຍ. ໂອ້ ອ້າຍ ບັດພໍ່ເດ? ພໍ່ເສຍແຕ່ນ້ອງອາຍຸ 9 ປີ. ເສຍແຕ່ອາຍຸ 9 ປີ. ໂດຍ. ໂອ້ ເປັນຫຍັງໄຫ້? ຄິດຮອດພໍ່. ໂອ້ ຢູ່ກັນສາມຄົນພີ່ນ້ອງ ແຕ່ອາຍຸ 9 ປີພຸ້ນບໍ່ ພໍ່ເສຍ? ແລ້ວນ້ອງອາຍຸຈັກປີແລ້ວຕອນນີ້? 19 ປີ. 19 ປີ. ພໍດີ 10 ປີເນາະ ພໍ່ເສຍ. ຖືວ່າເພິ່ນ ນ້ອງກໍເປັນຄົນລ້ຽງອ້າຍ. ອ້າຍສະຕິບໍ່ດີ. ອ້າຍກໍສະຕິບໍ່ດີ. ຖືວ່ານ້ອງລ້ຽງອ້າຍກັບແມ່ເນາະ. ໃຕ້ຕົ້ນ. ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ກິນແລ້ວ. ໂດຍ. ນ້ອງເພິ່ນໄຫ້ ກະອີ່ຕົນເພິ່ນພີ່ນ້ອງເອີຍ ແນວເພິ່ນ ຕອນນີ້ກະຖືວ່າບໍ່ໄດ້ຮຽນແລ້ວບໍ່? ອອກບໍ່ ໂຮງຮຽນ? ອອກແລ້ວ. ອອກແລ້ວ. ຕອນນັ້ນຮຽນ ແມ່ສົ່ງຮຽນຕັ້ງແຕ່ພໍ່ເສຍ ກະຮຽນຮອດພຽງອອກ ມ.3. ຕອນນັ້ນກະບໍ່ມີເງິນ ແມ່ບໍ່ມີເງິນຊິສົ່ງຮຽນ ໄປຮັບຈ້າງກໍບໍ່ໄດ້. ກໍເລີຍບໍ່ໄດ້ຮຽນເນາະ. ໂດຍ. ຄັນຮຽນກໍຈົບປີກາຍນີ້ຈັ່ງຮຽນ. ແຕ່ກໍບໍ່ໄດ້ຮຽນ. ເລີຍອອກມາຫາເງິນຊ່ວຍພໍ່ແມ່ເນາະ. ໂດຍ. ອອກມາຫາເງິນຮັບຈ້າງຊື້ເຂົ້າກິນ. ອອກມາຫາເງິນຮັບຈ້າງພີ່ນ້ອງເອີຍ ຊື້ເຂົ້າກິນທາງນ້ອງ. ໄປຕົ້ນນ້ອງເພິ່ນພີ່ນ້ອງເອີຍ. ແຕ່ວ່າທາງບ່າວຊາຍນີ້ກໍບໍ່ມີຫຍັງພີ່ນ້ອງ ກໍເລີຍເຂົ້າມາອັບເດດທາງນ້ອງເພິ່ນກ່ອນ ບໍ່ມີຫຍັງມາໃຫ້ພີ່ນ້ອງ. ຢູ່ກັນສາມຄົນ. ໂດຍ. ໂອເຄ ກໍອີ່ຕົນນ້ອງເພິ່ນ ເພິ່ນກໍຄິດຮອດແດ່ພີ່ນ້ອງເອີຍ ຄິດຮອດພໍ່ ແຕ່ວ່າຫຼາຍປີແລ້ວພີ່ນ້ອງເອີຍ. ອັນນີ້ແມ່ໄປໃສແມ່? ແມ່ໄປຮັບຈ້າງ. ຮັບຈ້າງ. ໂດຍ. ນ້ອງບໍ່ໄດ້ໄປບໍ່? ມື້ນີ້ບໍ່ໄດ້ໄປ ເຂົາບໍ່ໄດ້ເອົາຄົນມື້ນີ້. ນ້ອງກໍເລີຍຢູ່ເຮືອນເນາະມື້ນີ້ເນາະ. ໂດຍ. ພັກຜ່ອນ. ໂດຍ. ແຕ່ລະມື້ນີ້ເຮັດຫຍັງແດ່? ໄປຮັບຈ້າງເຂົາ. ແຕ່ມື້ນີ້ບໍ່ໄດ້ໄປເນາະ. ໂດຍ. ມື້ນີ້ບໍ່ໄດ້ໄປ ໄປຮັບຈ້າງຫຼົກມັນ. ໂດຍ. ວັນເທົ່າໃດຫຼົກມັນດຽວນີ້? ເຂົາໃຫ້ວັນລະແສນ. ວັນລະແສນ. ໂດຍ. ຖືວ່າໄປແຕ່ຈັກໂມງ? ໄປຕັ້ງແຕ່ 7 ໂມງ ເພື່ອໄປຮອດສວນເຂົາກະ 8 ໂມງ ລົງເຮັດວຽກ. ເລີກຈັກໂມງເລີກ? ເລີກຕອນແລງກະຕາມເຂົາໃຫ້ເລີກ ບາງທີກະ 4 ໂມງ ບາງທີກະ 5 ໂມງ. ໄດ້ເງິນມານີ້ໄປຊື້ຫຍັງແດ່ ຕາມທີ່ນ້ອງໄດ້ມາ? ຊື້ເຂົ້າກິນ. ຊື້ເຂົ້າ. ໂດຍ. ໂອ້ ຖືວ່າຫາເງິນນີ້ຊື້ເຂົ້າເນາະ ແຕ່ລະມື້. ໂດຍ. ຊື້ເກືອ ປາແດກ ແປ້ງນົວ. ແມ່ນ. ຊື້ເກືອ ປາແດກ ແປ້ງນົວ ຊື້ເຂົ້າແດ່. ອ້າຍບໍ່ໄດ້ໄປອອກຫາບໍ່ອ້າຍ? ບໍ່ ບໍ່ໄດ້ໄປ ໄປແຄ່ສອງຄົນ ນ້ອງກັບແມ່. ອ້າຍເປັນຫຍັງໄປບໍ່ໄດ້? ເພິ່ນສະຕິບໍ່ດີ ເພິ່ນບໍ່ໄດ້ໄປ. ສະຕິບໍ່ດີເນາະ. ໂດຍ. ແບບວ່າໄປແລ້ວກະບໍ່ຮູ້ຫຍັງເນາະ ແບບ ສ່ວນແບບກະ ແບບບໍ່ຮູ້ເລື່ອງລາວເນາະ. ໂດຍ. ກໍມີແຕ່ນ້ອງກັບແມ່ທີ່ຫາແຕ່ລະມື້ຫັ້ນແຫຼະເນາະ ເພື່ອຄອງຊີບໄປນັ້ນບໍ? ໂດຍ. ພໍໄດ້ກິນມື້ ອົດມື້ກິນມື້ກໍມີ. ຢູ່ກັນສາມ ຕັ້ງແຕ່ພໍ່ເສຍຫັ້ນນະເນາະ ຢູ່ກັນສາມຄົນ. ໂດຍ. ຕັ້ງແຕ່ນີ້ກໍພໍດີ 10 ປີແລ້ວເນາະ ແຕ່ອາຍຸ 9 ປີ ພີ່ນ້ອງ ຢູ່ກັນສາມຄົນ ຮັບຈ້າງຮັບບາຍ. ໂດຍ. ຊື້ເກືອ ປາແດກ ແປ້ງນົວ ຖືວ່າແຕ່ອາຍຸ ຫາເຊົ້າກິນຄ່ຳ. ແຕ່ນ້ອງອາຍຸ ສະຫຼຸບແລ້ວກໍແຕ່ນ້ອງອາຍຸ 10 ປີເນາະ. ໂດຍ. ອອກໄປຫາເຮັດວຽກເຮັດງານເລີຍແມ່ນບໍ່? ໂດຍ. ກະອອກຮຽນ ຕອນນັ້ນ ຕອນນ້ອງອາຍຸ ຕອນພໍ່ນ້ອງເສຍລະ 9 ປີ ນ້ອງຮຽນຢູ່ຫ້ອງ ປ.5. ພໍດີນ້ອງມາຂຶ້ນຫ້ອງ ມ.3 ກະ 12 13 ປີນີ້ແຫຼະ. ໂດຍ. ກໍເລີຍໄດ້ອອກ ບໍ່ໄດ້ຮຽນຕໍ່ ບໍ່ມີເງິນ. ອັນນັ້ນຢາກຖາມ ຂໍຖາມໄດ້ບໍ່ວ່າ ພໍ່ນີ້ເສຍຍ້ອນຫຍັງ ຖືກຫຍັງ? ພໍ່ເສຍຍ້ອນ ເຈັບບໍ່ ຫຼືວ່າແບບໃດ? ບໍ່ ເສຍຍ້ອນເສົາເຮືອນລົ້ມທັບ. ໂອ້ ໄປອັນເຮັດເຮືອນໃຜ? ເພິ່ນໄປມ້າງເຮືອນ ເຮືອນເກົ່າເຮືອນຫຼັງເພິ່ນ. ໂອ້ ແຕ່ເພິ່ນຢູ່ຍັງນ້ອຍໆ. ໂດຍ. ໄປມ້າງເຮືອນພໍ່ແມ່ຂອງເພິ່ນ. ກໍແບບເປັນເຫດການບໍ່ຄາດຄິດເນາະ. ໂດຍ. ອັນນັ້ນແຫຼະກໍ ໂອ້ ເພາະວ່າຕອນທີ່ເພິ່ນ ອັນ ເພິ່ນຊິເສຍມື້ນັ້ນຫັ້ນ ນ້ອງກໍເປັນໄຂ້ ບໍ່ໄດ້ລຸກ. ຖືວ່ານ້ອງນີ້ກໍບໍ່ສະບາຍແມ່ນບໍ່? ໂດຍ ນ້ອງບໍ່ສະບາຍພໍດີເດືອນໜຶ່ງ. ໂດຍ. ພໍດີມື້ນັ້ນລະເພິ່ນນະ ເຂົາມາບອກໃຫ້ເພິ່ນໄປມ້າງເຮືອນ. ມ້າງເຮືອນຊ່ອຍ ແຕ່ເພິ່ນເອງຫັ້ນບໍ່ໄດ້ມ້າງ ເພິ່ນຫັ້ນເຮັດກິນຢູ່ເທິງ. ໂດຍ. ເຮັດກິນແລ້ວພໍມັນຮອດໂມງເຂົາຊິອອກກິນເຂົ້າ 11 ໂມງ 12 ໂມງນີ້ແຫຼະ. ແລ້ວແນວໃດຈຶ່ງເພິ່ນໄປບໍ່? ໂດຍ ເພິ່ນຫັ້ນໄປເອີ້ນເຂົາກິນເຂົ້າ. ແລ້ວເພິ່ນຫັ້ນລົງມາເກັບແບບເສດໄມ້ອີ່ຫຍັງນີ້ນະ ເສດໄມ້ໂຕທີ່ເຂົາຕັດເຫຼັກຕະປູອີ່ຫຍັງ ໂຕເຂົາຕອກອອກຫັ້ນ. ໂອ້. ບາດນີ້ໂຕເສົາ ໂຕຫຍັງຄ້າງຫັ້ນ ເຂົາບໍ່ທັນໄດ້ເອົາລົງ ເພາະວ່າເຂົາຊິພັກກິນເຂົ້າກ່ອນ. ຖືວ່າເພິ່ນໄປເກັບເສດໄມ້. ໂດຍ. ຢູ່ທີ່ບ່ອນເຮືອນທີ່ເຂົາ ຍັງເສົາໜຶ່ງ ເຂົາບໍ່ທັນໄດ້ເອົາລົງ. ຍັງເສົາໜຶ່ງ. ໂດຍ. ໂອ້. ແລ້ວເຂົາຄ້ຳເອົາໄວ້ແບບມັນຕິດກັນນະ. ເຂົາລະຄ້ຳແບບມັນບໍ່ແໜ້ນ ແລ້ວເພິ່ນລະເຂົ້າໄປເກັບຢູ່ຫັ້ນ. ອັນນີ້ກໍເປັນເຫດການທີ່ພໍ່ຂອງນ້ອງບຸດສະບາເສຍ ພີ່ນ້ອງເອີຍ. ຖືວ່າເປັນເຫດການທີ່ບໍ່ຄາດຄິດ ພີ່ນ້ອງ. ນ້ອງເພິ່ນເອງກໍບໍ່ຮູ້ຫຍັງ ພີ່ນ້ອງເອີຍ ຕອນນັ້ນແມ່ນບໍ່? ໂດຍ. ບໍ່ຮູ້. ນ້ອງກໍບໍ່ສະບາຍບໍ່? ບໍ່ສະບາຍ. ພໍດີອັນ ໄດ້ຍິນຂ່າວໝູ່ມາເອີ້ນວ່າ ຕອນ 12 ໂມງນັ້ນແຫຼະ ແນວອັນນັ້ນ ໝູ່ກໍມາເອີ້ນ ພວກນ້າສາວນະມາເອີ້ນແມ່ວ່າ ປ້າ ປ້າ ວ່າຊີ້ ໄປເບິ່ງລຸງແດ່ວ່າເສົາເຮືອນລົ້ມທັບ ໂອ້ ວ່າຈັກຕາຍຈັກເປັນ ໝູ່ວ່າ. ຫັ້ນຈັ່ງຮູ້ສຶກວ່າ ຮູ້ສຶກໂຕແດ່ນະ ເວົ້າເລື່ອງແບບກໍ ໂດຍ ໄດ້ຍິນ ເຖິງວ່າ ໄດ້ຍິນຫັ້ນກໍຖືວ່າແບບຮູ້ສຶກໂຕແບບ ຊ່ວຍອີກຢ່າງໜຶ່ງກໍຄືວ່າ ລຸກໄດ້ບໍ່? ໂດຍ. ໂອ້ ຄັນບໍ່ນີ້ນ້ອງບໍ່ໄດ້ເປັນຫຍັງ ຂານີ້ເປັນລອຍໝົດ. ໂອ້ ເປັນລອຍ ບໍ່ໄດ້ເປັນຫຍັງ ມີແຕ່ນອນ ບໍ່ໄດ້ໄປໃສ. ຖືວ່າຕັ້ງແຕ່ພໍ່ລົ້ມແບບຮູ້ຈັກວ່າພໍ່ເສຍປຶບນີ້ ຖືວ່ານ້ອງແບບຮູ້ສຶກວ່າຕົວເອງຍ່າງໄດ້ລຸກໄດ້ເລີຍບໍ່? ໂດຍ. ໂອ້ ຖືວ່າເປັນເຫດການທີ່ບໍ່ຄາດຄິດພີ່ນ້ອງເອີຍ. ກໍອີ່ຕົນນ້ອງເພິ່ນພີ່ນ້ອງເອີຍ ຢູ່ກັນສາມຄົນພີ່ນ້ອງ ມີອ້າຍ ແລ້ວກໍນ້ອງເພິ່ນ ແຕ່ວ່າອ້າຍກໍສະຕິບໍ່ດີ ແລ້ວກໍນ້ອງກັບແມ່ນີ້ເປັນຜູ້ຫາຊື້ເຂົ້າຊື້ນ້ຳ ແລ້ວກໍເກືອແປ້ງນົວເນາະ ຫາກິນພີ່ນ້ອງເອີຍ. ໂອ້ ຫາເຊົ້າກິນຄ່ຳ. ໂດຍ ກໍອີ່ຕົນ ຄັນບໍ່ມີຍາມ ອັນນີ້ຖືວ່າຍາມນີ້ຍາມລົກມັນເນາະ. ໂດຍ. ຖ້າບໍ່ມີຍາມມັນນີ້ກໍໄປຫາແນວໃດອີກ? ຄືຍາມນີ້ຍາມມັນກໍໄປລົກມັນ ແລ້ວກໍຖ້າເປັນຍາມເກັບກາເຟກໍໄປເກັບກາເຟ. ກາເຟຮັບຈ້າງເຂົາ. ໂດຍ. ເປັນຍາມກ່ຽວເຂົ້າກໍໄປຫາຊ່ອຍເຂົາ ຊ່ອຍເຂົາກ່ຽວເຂົ້າ ພໍໄດ້ຢູ່ໃຫ້ກິນ. ຖືວ່າໄປແຕ່ລະຍາມເນາະ. ໂດຍ. ບາງທີກໍໄປເສຍຫຍ້າສວນເຂົາຫຍັງ. ເສຍຫຍ້າສວນ ຖ້າຍາມສວນ ຍາມສວນ. ໂດຍ. ຖ້າວິດຍາມລົກມັນນີ້ ຄືແບບນ້ອງກໍຕ້ອງຫາວຽກອີກແນວໃໝ່ເນາະ. ໂດຍ. ກໍອີ່ຕົນເນາະ. ຍາມດຳນາກໍໄປດຳນາເຂົາ. ພີ່ນ້ອງເອີຍ ຕົ້ນ ພີ່ນ້ອງ ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ຮັບຮູ້ອີກເທສໜຶ່ງ ພີ່ນ້ອງເອີຍ. ຖືວ່າສາຍກໍບໍ່ທັນເຄີຍເຂົ້າມາຈັກເທື່ອ ພີ່ນ້ອງ ກຳລັງເຂົ້າມາ ພີ່ນ້ອງເອີຍ ເຂົ້າມາຫາທາງເຮືອນນ້ອງເພິ່ນ ກໍຖືວ່າເປັນຄລິບແລກ ພີ່ນ້ອງເອີຍ ທີ່ເຂົ້າມາຖາມຂ່າວຖາມຄາວເລື່ອງນ້ອງເພິ່ນ ເພາະວ່າກໍເຂົ້າມາສືບຢູ່ ພີ່ນ້ອງ ເຂົ້າມາສືບຂ່າວຢູ່ ວ່ານ້ອງເພິ່ນຢູ່ກັນສາມຄົນ ກໍແຕ່ບໍ່ໄດ້ເຂົ້າມາຖ່າຍມາສືບເບິ່ງ ແຕ່ມື້ນີ້ກໍໄດ້ມາເປີດຖ່າຍນ້ອງເພິ່ນ ຖືວ່າເປັນຄລິບແລກ ພີ່ນ້ອງເອີຍ. ແຕ່ບ່າວຊາຍກໍບໍ່ທັນມີຫຍັງເນາະ ບໍ່ທັນມີລາຍໄດ້ຈາກຊ່ອງ ກໍເລີຍບໍ່ເປັນຊິຖືໄມ້ຕິດມືມາໃຫ້ນ້ອງເພິ່ນ ກໍຂໍໂທດຂໍອະໄພ FC ໝົດສູ່ຜູ້ສູ່ຄົນເດີພີ່ນ້ອງ. ກະເພາະວ່າບ່າວຊາຍກໍບໍ່ມີພີ່ນ້ອງ ເຂົ້າມາອັບເດດນ້ອງເພິ່ນປ່າວໆມື້ນີ້ພີ່ນ້ອງເດີ ນ້ອງເດີ. ໂດຍ. ກໍມີແຕ່ຈັ່ງຊັ້ນແຫຼະນ້ອງເອີຍ ມີແຕ່ສູ້ໆ ກໍຖ້າມີໂອກາດກໍຊິໄດ້ເຂົ້າມາຖ່າຍໃໝ່ອີກ ກໍມີແຕ່ໃຫ້ນ້ອງຝາກເນື້ອຝາກຕົວໃຫ້ FC ໃຫ້ເບິ່ງແຍງ ຝາກຕິດຕາມຊ່ອງບ່າວຊາຍ ກໍໃຫ້ນ້ອງຝາກນ້ອງ ເພາະວ່າ FC ຝັ່ງໃດ ຝັ່ງໄທ ຫຼື ຝັ່ງລາວ ກໍໃຫ້ອີ່ຕົນສົງສານນ້ອງບາງທີ. ອ້າວ ພີ່ນ້ອງ ອັນນີ້ບ່າວຊາຍຊິຖາມເດີ ຂໍຖາມເດີ ອັນນີ້ຄວາມຝັນຂອງນ້ອງບຸດສະບານີ້ ຢາກໄດ້ຫຍັງຕອນນີ້ທີ່ສຸດ? ຄວາມຝັນຂອງນ້ອງ ຢາກເຮັດໃຫ້ແມ່ຢູ່ດີກິນດີ ບໍ່ຢາກໃຫ້ແມ່ຕ້ອງໄປຮັບຈ້າງຄືຊຸມື້ນີ້. ຖືວ່າແບບ ມັນຢາກໃຫ້ແບບ ຖືວ່າແມ່ກໍ ເພິ່ນກໍອາຍຸເທົ່າໃດ? ອາຍຸ 58 ປີແລ້ວ. ໂອ້ ຍັງໄປຮັບຈ້າງຊຸມື້. ໃຫຍ່ພໍ່ແມ່ ຖືວ່າໃຫ້ມີເຂົ້າກິນຊະເນາະ. ໂດຍ. ມີເຂົ້າກິນ ແລ້ວກະມີເກືອແປ້ງນົວກິນສ່ຳນີ້ເນາະ. ໂດຍ. ບໍ່ເອົາລ່ຳລວຍ ຂໍແຄ່ບໍ່ໃຫ້ແມ່ໄປຮັບຈ້າງແຕ່ລະມື້ ມີຢູ່ມີກິນເນາະ. ໂດຍ. ອາຍຸ 19 ປີຍັງເຮັດໃຫ້ຄອບຄົວສະບາຍບໍ່ທັນໄດ້. ນ້ອງກໍເປັນຜູ້ຍິງພີ່ນ້ອງ ຖືວ່າດີ້ນລົນມາຫຼາຍແລ້ວພີ່ນ້ອງ ກໍອີ່ຕົນພີ່ນ້ອງ ຢາກຊ່ວຍນ້ອງ ແຕ່ບ່າວຊາຍຍັງບໍ່ທັນມີຫຍັງພີ່ນ້ອງ ມີແຕ່ວ່າໃຫ້ນ້ອງສູ້ໆ ຫາເຊົ້າກິນຄ່ຳໄປຈັ່ງຊັ້ນ. ອີ່ຕົນນ້ອງເພິ່ນພີ່ນ້ອງເອີຍ ເພິ່ນ ຄວາມຝັນເພິ່ນຢາກໃຫ້ພໍ່ແມ່ມີເຂົ້າກິນ ແລ້ວກະເກືອແປ້ງນົວມີໃຊ້ ແລ້ວກະຢາກໃຫ້ມີບ້ານຫຼັງງາມໆ ບໍ? ໂດຍ. ຢາກມີເຮືອນງາມໆໃຫ້ເພິ່ນຢູ່. ຂໍພຽງວ່າຝົນຕົກບໍ່ອັນນັ້ນເນາະ. ຝົນຕົກ ຝົນຕົກມັນບໍ່ຮົ່ວກໍເອົາແລ້ວ ແຕ່ນີ້ຍາມຝົນຍາມໃດກໍມີແຕ່ຮົ່ວ ຍາມຝົນມານີ້ບໍ່ເປັນນອນ ເພາະມັນຮົ່ວ. ມັນຮົ່ວ. ໂດຍ. ສັງກະສີມັນຮົ່ວ ຕ້ອງໄດ້ເອົາສາມໄປຕົງບ່ອນນອນ. ພີ່ນ້ອງ ຖ້າບໍ່ຕົງກໍປຽກໝົດ. ຕົນນ້ອງ ມີແຕ່ສູ້ ໆ. ໂດຍ. ຖ້າບ່າວຊາຍມີໂອກາດກໍ ຖ້າມີເງິນບ່າວຊາຍກໍຊິເຂົ້າມາຊ່ວຍນ້ອງຊື້ເກືອແປ້ງນົວເດີ. ມີແຕ່ສູ້ໆ ໂອເຄພີ່ນ້ອງ ມີແຕ່ຈັ່ງຊັ້ນພີ່ນ້ອງເອີຍ. ໃຫ້ເພິ່ນ ມີແຕ່ບ່າວຊາຍຊິໄດ້ເມືອກ່ອນເດີ. ໂດຍ. ກໍຂອບໃຈຫຼາຍໆ. ຈັ່ງໃດກໍຂອບໃຈອ້າຍເດີທີ່ເຂົ້າມາຖາມຂ່າວຖາມຄາວ. ໂດຍ ໂດຍ. ກໍມີແຕ່ຖ້າວ່າ FC ເພິ່ນໃຫ້ມາເຂົ້າມາອີກ ກໍບ່າວຊາຍກໍໄດ້ເຂົ້າມາອີກເດີ. ໂດຍ. ໂອເຄ ມີແຕ່ຈັ່ງຊັ້ນແຫຼະ ມາຂໍໃໝ່ເດີນ້ອງ. ກະອີ່ຕົນສົງສານທາງບ່າວຊາຍ ກໍເລີຍເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນ. ນີ້ແຫຼະຈະເປັນເຮືອນຊານຂອງເພິ່ນເນາະ ເຮືອນຊານທີ່ເກົ່າແກ່ ກໍມີຂະໜອກຂະໜານພີ່ນ້ອງເອີຍ ເພິ່ນເຮັດຜັກເຮັດຫຍ້າ. ໄປພີ່ນ້ອງ ດຽວບ່າວຊາຍກໍຊິໄດ້ອອກເດີນທາງກັບບ້ານພີ່ນ້ອງ. ກໍເຂົ້າມາ ມາຄົນດຽວມື້ນີ້ພີ່ນ້ອງເອີຍ ບ່າວມິກເພິ່ນກໍບໍ່ໄດ້ເຂົ້າມານຳ ເພາະວ່າເພິ່ນຕິດພາລະກິດພີ່ນ້ອງເອີຍ. ທາງບ່າວຊາຍກໍເລີຍເຂົ້າມາບ້ານກະປືພີ່ນ້ອງ ຖືວ່າເປັນບ້ານໜຶ່ງ ແຕ່ມີຫຼັງຄາດຽວນີ້ແຫຼະພີ່ນ້ອງເອີຍ ທີ່ບ່າວຊາຍເຂົ້າມາສືບເບິ່ງ ແຕ່ວ່າອີກຫຼາຍຫຼັງຄາກໍຍັງບໍ່ທັນເຂົ້າໄປພີ່ນ້ອງເອີຍ. ແຕ່ວ່າຄືຊິມີດອກພີ່ນ້ອງເອີຍ ທີ່ຫຼັງຄາເຮືອນທຸກຍາກ ແຕ່ວ່າທຸກແບບທຳມະດາພີ່ນ້ອງເອີຍ ກໍພໍມີກິນພໍໃຊ້ຢູ່ພີ່ນ້ອງ. ແຕ່ນີ້ກໍອັບເດດໃຫ້ພີ່ນ້ອງເພິ່ນໄດ້ຮັບຮູ້. ນີ້ພີ່ນ້ອງເອີຍ ໂອ້ ໂອເຄພີ່ນ້ອງ ທາງບ່າວຊາຍກໍຊິໄດ້ຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງ. ຈັ່ງໃດກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍຂອບອົກຂອບໃຈທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍຕັ້ງແຕ່ຕົ້ນໆມາ ກໍຂໍໃຫ້ພໍ່ແມ່ພີ່ນ້ອງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດ ກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໄກ ຫຼືວ່າຢູ່ໃນບ້ານໃນເມືອງ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ. ມີແຕ່ວ່າພໍ້ກັນໃໝ່ EP ໜ້າ ຖ້າມີ FC ໃຫ້ເຂົ້າມາຊ່ວຍ ກໍບ່າວຊາຍກໍໄດ້ເຂົ້າມາພີ່ນ້ອງເອີຍ. ກໍຂອບອົກຂອບໃຈ FC ໝົດສູ່ຄູ່ສູ່ຄົນພີ່ນ້ອງ. ມີແຕ່ວ່າພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ຊິໄດ້ອັບເດດຢູ່ໃສອີກ ກໍຝາກຕິດຕາມບ່າວຊາຍໄປອີກ. ຄລິບນີ້ບ່າວຊາຍກໍຂໍຕົວລາໄປກ່ອນ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.